ດີນຳທຸກທ່ານເຂົ້າມາທີ່ວິທີລ້ຽງຈິ້ງຫຼີດກັນເນາະ. ເຮົາຈະເຫັນຈິ້ງຫຼີດໂຕນ້ອຍເນາະ ສັງເກດເບິ່ງເນາະ ນີ້ຄືຈິ້ງຫຼີດນ້ອຍເນາະ ຢູ່ຕາມແກັດ. ນີ້ກໍຄືຈິ້ງຫຼີດໂຕປານກາງ ຄືຈິ້ງຫຼີດໂຕປານກາງເນາະ. ກໍຄືຈິ້ງຫຼີດ ນີ້ກໍຄືຈິ້ງຫຼີດທີ່ຢູ່ໃນແກັດ. ຄືຈິ້ງຫຼີດທີ່ຢູ່ໃນແກັດ. ນີ້ຊຸມທີ່ມັນໃຫຍ່ແລ້ວຈະໜ້ອຍດຽວເນາະ ບໍ່ໄດ້ລ້ຽງຫຼາຍ. ນີ້ກໍຄືຈິ້ງຫຼີດ.